ອອກມາເບິ່ງ ມາເບິ່ງກະສິ່ງຂອງສຳຄັນຂອງປະເທດຫວຽດນາມ. ໂຕນີ້ແມ່ນຢູ່ລາວເຮົານີ້ຍັງບໍ່ທັນມີເນາະ ແນວນີ້ເນາະ ແຕ່ກໍຂໍອະນຸຍາດເພິ່ນແລ້ວລະ ກ່ອນຈະຖ່າຍ ຂໍອະນຸຍາດພີ່ໆນ້ອງໆລະ ເຖິງຜູ້ຍັງມີຊີວິດແລ້ວກໍລ່ວງລັບນີ້ເນາະ ບັນພະບຸລຸດເພິ່ນເປັນຕະກູນໃຫຍ່ ມີລາຍຊື່ລົງນີ້ເບິດເນາະ ເປັນເຊື້ອສາຍລູກຫຼານ. ປີໃໝ່ເພິ່ນຈະມາປີລະເທື່ອເນາະ ທຸກປີຕ້ອງມາເບິດ. ເຫັນບໍ່ ຊື່ເຈົ້າກົກໃຫຍ່ ແລ້ວກໍອອກມາແຕກກິ່ງແຕກງ່າໄປຢູ່ໃສກໍເອົາລົງເປັນແບບຄືຈັ່ງລະບົບການຈັດຕັ້ງຂອງພະນັກງານທົ່ວໄປຢູ່ບ້ານເຮົາ. ນີ້ ເບິ່ງນ້ອງຊາຍຫ່ວງກ່ອນວ່າເພິ່ນຢູ່ຈັດຢູ່ ຄືຂຸນສຶກຕະກຸນຢາງນີ້ແຫຼະພີ່ນ້ອງ ວ່າເພິ່ນຢູ່ເປັນອົງຄະລັກຊັ້ນໃດ ເບິ່ງກ່ອນເດີ. ພັນວັນຫ່ວງ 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 ຫາພັນວັນຫ່ວງກ່ອນ ພັນວັນຫ່ວງ ນີ້ ພັນວັນຫ່ວງ ນີ້ແມ່ນເພິ່ນ ລະມາຈາກພູນ ມາຈາກໂບຖັງ ພໍ່ຖັງພຸ້ນ ພັນວັນຖັງພຸ້ນເນາະ ເຫັນບໍ່ພີ່ນ້ອງ? ໂອ້ ແນວນີ້ດີ ເຮັດໃຫ້ ຄວນມີເນາະພີ່ນ້ອງເນາະ ຢູ່ບ້ານເມືອງເຮົາຄວນເຮັດໄວ້ ພໍໄດ້ໃຫ້ມີຄວາມສາມັກຄີກັນ ຮູ້ຈັກວ່າລູກວ່າຫຼານ ວ່າພີ່ວ່ານ້ອງ. ໂອ້ ເກີດມາປານນີ້ກຳລັງເຄີຍເຫັນ ບໍ່ຄິດວ່າຊິມີຢູ່ຈິງເນາະ ແນວນີ້ເນາະ. ໂອ້ ຄັກຫຼາຍ ຄັກຫຼາຍພີ່ນ້ອງ. ພີ່ນ້ອງເດ້ ມີຄວາມຄິດຈັ່ງໃດ? ໜ້າຊິເຮັດໄວ້ຢູ່ບ້ານເຮົາບໍ່ເສຍຫາຍຫຍັງເນາະ ພໍໄດ້ຮູ້ຈັກພີ່ຈັກນ້ອງເຮົາເບິດສູ່ຜູ້ສູ່ຄົນ.